ສະບາຍດີກຸ່ມນັກລົງທຶນ ແລະ ຄົນທີ່ສົນໃຈໃນການທີ່ຈະລົງທຶນທຸກໆທ່ານ. ຍິນດີຕ້ອນຮັບ BDI Group ເພື່ອທີ່ຈະນຳສະເໜີກ່ຽວກັບຂອງຂໍ້ມູນຂອງ BDI Group ໃຫ້ກັບທຸກຄົນຮັບຮູ້ ແລະ ເຂົ້າໃຈ ໃນການທີ່ເຮົາຈະລົງທຶນກັບທຸລະກິດໃດທຸລະກິດໜຶ່ງ. ກ່ອນທີ່ເຮົາຈະຕັດສິນໃຈລົງທຶນ ຕ້ອງສຶກສາຂໍ້ມູນໃຫ້ລະອຽດກ່ອນທີ່ເຮົາຈະລົງທຶນ, ເພາະທຸກການລົງທຶນຄືມີຄວາມສ່ຽງ. ດັ່ງນັ້ນ ຂ້າພະເຈົ້າເອງຢາກໃຫ້ບໍ່ຕ້ອງໃຊ້ເງິນຮ້ອນໃນການເພື່ອທີ່ຈະມາລົງທຶນກັບທຸລະກິດ BDI Group, ຂໍໃຫ້ເປັນເງິນເຢັນ. ແລ້ວຂໍ້ມູນລະອຽດຕ່າງໆ ຂ້າພະເຈົ້າເອງຢາກຈະນຳສະເໜີເພື່ອທຸກຄົນຮັບຮູ້ ແລະ ສຶກສາຂໍ້ມູນນຳກັນ, ຊຶ່ງລາຍລະອຽດນັ້ນເປັນແບບນີ້. ບໍລິສັດ BDI Group ຫຼື ອື່ນວ່າ Big Data International Group ກໍຈະເປັນທຸລະກິດທີ່ມີການຊື້ການຂາຍສະກຸນເງິນບິດຄອຍຕັ້ງແຕ່ປີ 2016 ເປັນຕົ້ນມາ, ກາລັນຕີຄວາມປອດໄພທີ່ SSL ຄືຮັບປະກັນເລື່ອງຂອງເວັບໄຊບໍ່ໃຫ້ຖືກແຮັກເກີ. ເປີດລະບົບນຳໃຊ້ຕົວຈິງວັນທີ 1 ເດືອນ 11 ປີ 2017 ທີ່ຜ່ານມານີ້, ຊຶ່ງທຸລະກິດ BDIG ຖືວ່າມີສຳນັກງານໃຫຍ່ຕັ້ງທີ່ປະເທດກຳປູເຈຍເນາະ, ຢູ່ທີ່ຖະໜົນ 68 ໜ່ວຍ 67 ບ້ານສັງກັດເນາະ. ນັ້ນຄືໂຕນີ້ເປັນທີ່ຢູ່ຂອງບໍລິສັດ BDI Group. ແລ້ວກຸ່ມຜູ້ບໍລິຫານເບື້ອງສູງເນາະ ກໍຈະມີເນາະ ບຸກຄົນທ່ານນີ້ ຊື່ວ່າ ມິສເຕີ ມິນເລີ ດານິວ ບຸກຄິງ ຖືວ່າເປັນບຸກຄົນທີ່ຮຽນຈົບປະລິນຍາໂທ ແລ້ວກໍມີປະສົບການໃນການເຮັດທຸລະກິດມາຫຼາຍກວ່າ 20 ປີເນາະ ທີ່ປະສົບການເພິ່ນເຮັດທຸລະກິດຢູ່ຕ່າງປະເທດເນາະ, ນັ້ນຄືນີ້ຫຼາຍກວ່າ 20 ກວ່າປີ ແລ້ວກໍ 10 ກວ່າປີຢູ່ທີ່ປະເທດໂປແລນ. ນີ້ຄືປະສົບການຂອງເພິ່ນເຮັດທຸລະກິດ. ແລ້ວຕໍ່ມາບຸກຄົນທີສອງ ຫຼືວ່າເປັນ CEO ມິສເຕີ ອາລັງ ວິກຄິງສັນ ນະ ກໍຖືວ່າເປັນ CEO ນະ ເປັນຄະນະຜູ້ບໍລິຫານເຊັ່ນດຽວກັນ ຫຼືເປັນປະທານບໍລິສັດ ກໍຈົບປະລິນຍາໂທເຊັ່ນດຽວກັນ ແລ້ວກໍປະສົບການ 18 ກວ່າປີ. ຕໍ່ມາ ມິສເຕີ ອາເລັກ ອົງ ກໍເປັນ COO ກໍຈົບປະລິນຍາໂທເຊັ່ນດຽວກັນ ແລະ ປະສົບການ 17 ກວ່າປີໃນການເຮັດທຸລະກິດນະ ເຊັ່ນດຽວກັນ. ມື້ນີ້ບຸກຄົນເຫຼົ່ານີ້ເຂົາມານຳສະເໜີເລື່ອງຂອງປະຫວັດຕ່າງໆ ແລ້ວກໍໃຫ້ເຮົາເຂົ້າໃຈວ່າ ນະປັດຈຸບັນນີ້ທຸກທຸລະກິດໃນໂລກ ມັນມີຄວາມສະດວກສະບາຍ ສາມາດທີ່ແຊ ຫຼື ເອີ້ນວ່າການເຊື່ອມຕໍ່ລະຫວ່າງໂລກໃບນີ້ ໂດຍທີ່ໃຊ້ເທັກໂນໂລຊີອອນລາຍຕ່າງໆແບບນີ້ ເພື່ອຄວາມສະດວກສະບາຍກັບທຸກໆຄົນ ສາມາດທຸລະກິດ ເອີ້ນວ່າ globally ງ່າຍສະດວກສະບາຍ ຢູ່ໃສ ຢູ່ບ່ອນໃດ ຢູ່ເຈໃດ ກໍສາມາດເຮັດທຸລະກິດໄດ້ແບບສະບາຍໆ ເພາະການໃຊ້ແຄ່ນິ້ວມືຈິ້ມໜ້າຈໍໂທລະສັບແລ້ວເກີດເປັນເງິນ. ຍຸກສະໄໝປັດຈຸບັນນີ້ ຖືວ່າມັນເປັນສິ່ງໜຶ່ງທີ່ສະດວກສະບາຍ ແລະ ກໍໄວທີ່ສຸດສຳລັບກັບທຸກໆຄົນ. ກ່ອນທີ່ເຮົາຈະເຂົ້າໄປສຶກສາເລື່ອງຂອງເງິນສະກຸນໃໝ່ນະ ຂ້າພະເຈົ້າເອງຢາກຈະນຳສະເໜີວ່າ ວິວັດທະນາການທາງການເງິນ ໂລກຂອງເຮົາທັງໃບ ເລີ່ມແຕ່ສະໄໝດຶກດຳບັນມານະ ພໍ່ແມ່ປູ່ຍ່າຕາຍາຍບໍ່ມີການ ຫຼືວ່າບໍ່ມີເງິນໃຊ້ຈ່າຍ ໃຊ້ແຄ່ສັດ ວັດຖຸ ສິ່ງຂອງໃນການແລກປ່ຽນເຊິ່ງກັນແລະກັນ. ຕໍ່ມາກໍມາໃຊ້ເລື່ອງຂອງທອງຄຳເປັນຕົວໃນການແລກປ່ຽນຊື້ສິນຄ້າ ຫຼືຈະເວົ້າອີກສັບໜຶ່ງ ໃກ້ໆບ້ານເຮົາທີ່ເຮົາເຄີຍຂຶ້ນຊື່ລືຊາວ່າ ອາຕະປືນະ ເປັນເມືອງໜຶ່ງທີ່ຂາຍຄຳແລກກ່າຍ ກໍເໝືອນກັບທີ່ຜ່ານມານີ້ ແລ້ວຕໍ່ມາຈຶ່ງມາໃຊ້ສະກຸນເງິນເມທັລຄອຍ ຫຼືວ່າເປັນສະກຸນເງິນຫຼຽນຕ່າງໆແບບນີ້ ແຕ່ບ້ານເຮົາເນາະ ຄ່ອນຂ້າງຈະບໍ່ໃຊ້ແລ້ວ ມີປະເທດເພື່ອນບ້ານທີ່ຍັງໃຊ້ຢູ່ ຫຼຽນ 5 ຫຼຽນ 10 ຕ່າງໆແບບນີ້ເນາະ. ແລ້ວຕໍ່ມາຖືວ່າກໍມາໃຊ້ເລື່ອງຂອງສະກຸນເງິນ ເປເປີມັນນີ ເປັນເງິນເຈ້ຍເນາະ ເອີ້ນວ່າເງິນເຈ້ຍ. ແລ້ວກໍຕໍ່ມາເຮົາກໍໃຊ້ປັດຈຸບັນນີ້ ຄົນກໍຍັງມາໃຊ້ເລື່ອງຂອງພລາສຕິກຄາດ ຫຼືວ່າໃຊ້ບັດ ATM ວີຊາ ມາສເຕີກາດ ຫຼືຕ່າງໆແບບນີ້ທີ່ເຮົາໃຊ້ແທນໃນການທີ່ເອົາເງິນເຂົ້າບັນຊີ ແລ້ວເພື່ອເຮົາພົກພາງ່າຍ ສະດວກສະບາຍ ບໍ່ຕ້ອງມີເງິນຕິດຕົວຫຼາຍ. ແລ້ວກ້າວໜ້າ ແລະ ທັນສະໄໝຂຶ້ນມາອີກລະດັບໜຶ່ງ ກໍຄື ນະ ປັດຈຸບັນທີ່ເຮົາໃຊ້ເລື່ອງຂອງໂມບາຍແບັງກິງເນາະ ແອັບພລິເຄຊັນຢູ່ໃນໂທລະສັບ ໂດຍທີ່ເຊື່ອມຕໍ່ກັບທະນາຄານ ໂດຍທີ່ເຮົາສາມາດຢູ່ທີ່ບ້ານ ຢູ່ທີ່ເຮືອນ ຢູ່ໃສກໍແລ້ວແຕ່ ເວລາໂມງການບໍ່ໂມງການ ສາມາດໂອນເງິນໃຫ້ກັບໝູ່ເພື່ອນພີ່ນ້ອງໄດ້ສະດວກສະບາຍ. ແລ້ວສິ່ງທີ່ເວົ້າມາດັ່ງກ່າວນີ້ ມັນເປັນພຽງແຄ່ຫຼາຍປະເທດເທົ່ານັ້ນທີ່ສາມາດໃຊ້ແບບນີ້ໄດ້. ໃນເມື່ອເຮົາຈະໂອນຂ້າມປະເທດໄປໃຊ້ຢູ່ປະເທດອື່ນ ຄ່ອນຂ້າງຈະລຳບາກພໍສົມຄວນ. ດັ່ງນັ້ນ ເພິ່ນກໍເລີຍມີເລື່ອງຂອງສະກຸນເງິນໃໝ່ຂຶ້ນມາ ຫຼືເອີ້ນວ່າຄຣິບໂຕເຄີເຣນຊີ ເງິນສະກຸນບິດຄອຍ ແລ້ວກໍອີກຫຼາຍໆສະກຸນຄອຍ. ບິດຄອຍເປັນສະກຸນແລກຂອງໂລກທີ່ຖືກນຳໃຊ້ເປີດມາປີ 2009 ແລ້ວຖືກມາໃຊ້ກັບໂລກໃບນີ້ ໂດຍຄົນທີ່ສ້າງສະກຸນເງິນບິດຄອຍນີ້ໃຊ້ນາມແຝງວ່າ ຊາໂຕຊິ ນາກາໂມໂຕະ ເປັນບຸກຄົນທີ່ກໍ່ຕັ້ງເລື່ອງຂອງສະກຸນເງິນບິດຄອຍ ໂດຍທີ່ເຮົາສາມາດໃຊ້ໄດ້ທົ່ວໂລກ. ຕອນນີ້ທ່ານຮູ້ບໍ່ວ່າໜຶ່ງສະກຸນບິດຄອຍ ຫຼືວ່າໜຶ່ງບິດຄອຍ ມີມູນລະຄ່າເທົ່າກັບ 6,500 ໂດລາ ນະ ປັດຈຸບັນທີ່ຂ້າພະເຈົ້າເອງອັດວິດີໂອຕອນນີ້ ຊຶ່ງມີມູນຄ່າທີ່ສູງທີ່ສຸດເລີຍເນາະ. ດັ່ງນັ້ນ ເງິນເຫຼົ່ານີ້ຈະໄປໃຊ້ຈ່າຍຢູ່ໃສແດ່? ເງິນດັ່ງກ່າວນີ້ສາມາດໃຊ້ຈ່າຍໄດ້ທົ່ວໂລກ ໂດຍທີ່ໂອນຂ້າມຕົວຕໍ່ຕົວ ບໍ່ຜ່ານທະນາຄານ ບໍ່ຜ່ານບ່ອນຕ່າງໆ. ທຸກທ່ານມີເວລາສາມາດເຂົ້າໄປເສີດ ຫຼືໄປສຶກສາຂໍ້ມູນເພີ່ມເຕີມໄດ້ທີ່ຢູທູບ ບອກວ່າບິດຄອຍແມ່ນຫຍັງເນາະ ຕ່າງໆແບບນີ້. ອາດຈະເປັນພາສາເພື່ອນບ້ານ ພາສາອັງກິດ ພາສາຫຍັງຕ່າງໆ ກໍສາມາດໃຊ້ໄດ້ໝົດເລີຍເນາະ. ຊຶ່ງທຸລະກິດທີ່ຂ້າພະເຈົ້ານຳສະເໜີກ່ຽວກັບເລື່ອງຂອງການເທຣດສະກຸນເງິນບິດຄອຍ ບໍລິສັດ Big Data International Group ນີ້ເທຣດສະກຸນເງິນບິດຄອຍ 56 ວິນາທີໃດ ເຂົາໄດ້ເງິນຢູ່ທີ່ 56 ນາທີໃດນະ ໄດ້ເງິນຢູ່ທີ່ 367.13 ເນາະ ຕ່າງໆແບບນີ້ຄືຕໍ່ນາທີ. ແລ້ວມາໄລ່ເບິ່ງ 56 ນາທີ ເຂົາຈະໄດ້ເງິນເທົ່າໃດ? ລາວໆປະມານ 20 ກວ່າພັນໂດລາ. ແລ້ວສະກຸນເງິນແຊັກຄອຍນີ້ ເຂົາກໍໃຊ້ເທຣດ 48.53 ຫາ 668.10 ຕໍ່ນາທີ. ສະຫຼຸບວ່າຖ້າເປັນ 668 ຄູນກັບ 56 ນາທີ ໄດ້ຢູ່ລາວໆປະມານ 37 ພັນກວ່າໂດລາຕໍ່ພາຍໃນ 1 ນາທີ ຫຼືວ່າ 56 ນາທີ. ສະກຸນເງິນໄລຄອຍກໍໃຊ້ເວລາເທຣດທັງໝົດຢູ່ 104 ນາທີ ໄດ້ເງິນຢູ່ທີ່ລາວໆ 322 ໂດລາຕໍ່ 1 ນາທີ, ຄູນເຂົ້າໄປກໍລາວໆປະມານຢູ່ທີ່ 500,000 ກວ່າ 600,000 ກວ່າ. ແລ້ວມາເບິ່ງສະກຸນນີ້ເນາະ ກໍໃຊ້ເວລາ 358 ນາທີ ເທຣດກໍໄດ້ປະມານລາວໆຢູ່ທີ່ 2.31 ໂດລາ, ກໍລວມແລ້ວ 300 ກວ່ານາທີນີ້ກໍໄດ້ເງິນຢູ່ປະມານຫຼາຍພໍສົມຄວນເຊັ່ນດຽວກັນ. ທຸກທ່ານລອງຄູນກັນເລດ ຄາລຄູເລດເບິ່ງວ່າໄດ້ເທົ່າໃດ. ແລ້ວນາທີນີ້ ດັດຄອຍກໍໃຊ້ເວລາເທຣດ ແລ້ວກໍໂປຣຟິດທີ່ໄດ້ທຸກມື້ນີ້ 445 ນາທີ, 1 ນາທີໃດໄດ້ຢູ່ທີ່ລາວໆ 1,499 ໂດລາ, ລວມແລ້ວໄດ້ປະມານ 600,000 ກວ່າໂດລາ ຕໍ່ 400 ກວ່ານາທີ. ແລ້ວອີເທີຣຽມໃຊ້ເວລາຢູ່ 812, 1 ນາທີໃດທີ່ເຂົາໄດ້ເງິນຢູ່ທີ່ 812 ໂດລາຈຸດ 50 ເນາະ. ນັ້ນຄືໂຕນີ້ກໍໄດ້ລາວໆກໍ 600,000 ກວ່າ 650,000 ໂດລາຕໍ່ພາຍໃນ 812 ນາທີ. ນີ້ເປັນທຸລະກິດທີ່ບໍລິສັດ BDIG ເທຣດ ຫຼືເປັນທຸລະກິດຫຼັກຂອງທຸລະກິດນີ້. ແລ້ວເພິ່ນກໍຍັງມີທຸລະກິດຫຼາຍໆຢ່າງ ຫຼາຍໆປະເພດອີກ, ແຕ່ເຮົາຍັງຢາກນຳສະເໜີວ່າ ມື້ນີ້ຖ້າເຮົາລົງທຶນກັບ BDIG ເຂົາຈະເອົາເງິນຂອງເຮົາໄປເຮັດຫຍັງແດ່? ເປັນຫຍັງເພິ່ນຈຶ່ງມີເງິນມາຈ່າຍໃຫ້ເຮົາສູງຂະໜາດນີ້ນະ? ຊຶ່ງທີ່ເຂົາເຈົ້າຍ້ອນກັບໄປເມື່ອກີ້ ທຸກຄົນຟັງນຳກັນວ່າ ນີ້ຄືບໍລິສັດເທຣດກ່ຽວກັບເລື່ອງຂອງບິດຄອຍ. ໃນເມື່ອເຮົາລົງທຶນໄປແລ້ວ ບໍລິສັດຈະໄປເທຣດບິດຄອຍ. ດັ່ງນັ້ນ ໃນຈຸດນີ້ຂ້າເອງຈະນຳສະເໜີວ່າ ບຸກຄົນທີ່ເຂົາສາມາດລ່ຳລວຍເນາະ ບໍ່ວ່າຈະເປັນເຟສບຸກ ຫຼື ຕ່າງໆຫຼາຍໆຢ່າງນີ້ ກໍຍ້ອນເລື່ອງຂອງໂລກອອນລາຍ ເອີ້ນວ່າ global trend. ມັນເປັນທຸລະກິດ ຫຼືວ່າເປັນຍຸກສະໄໝປັດຈຸບັນທີ່ຄົນນິຍົມທີ່ສຸດໃນການທີ່ເຮັດຄ້າຂາຍກ່ຽວກັບເລື່ອງຂອງອອນລາຍ ອິນເຕີເນັດ ມັນຈະໄດ້ເງິນໄວ ໄດ້ເງິນຫຼາຍ. ທ່ານ ມື້ນີ້ທ່ານຍັງຢູ່ທີ່ບ້ານ ມີທີ່ຕັ້ງເປັນຂອງຕົວເອງ ອາໄສລູກຄ້າເຂົ້າມາຮ້ານ ແລ້ວກໍຊື້ເຄື່ອງ ຊື້ສິນຄ້ານຳເຮົາ ໄດ້ກຳໄລເລັກໆນ້ອຍໆ ແລ້ວກັບໄປ. ທ່ານຈະເສຍເວລານັ່ງຢູ່ຮ້ານຫຼາຍປີພໍສົມຄວນ. ມື້ນີ້ທ່ານລອງປ່ຽນຄວາມຄິດໃໝ່ເບິ່ງວ່າບຸກຄົນເຫຼົ່ານີ້ກາຍເປັນມະຫາເສດຖີ ລ່ຳລວຍໄວທີ່ສຸດພາຍໃນບໍ່ເທົ່າໃດປີ ຍ້ອນກ່ຽວກັບເລື່ອງໃດ? ກ່ຽວກັບເລື່ອງຂອງໂລກອອນລາຍ ກ່ຽວກັບການຄ້າຂາຍທາງອອນລາຍ global trend. ດັ່ງນັ້ນ ມື້ນີ້ທ່ານລອງສຶກສາຂໍ້ມູນເພີ່ມເຕີມວ່າ ທ່ານຄວນທີ່ຈະມີເວລາ ແລ້ວກໍຈິ້ມໂທລະສັບ ເພື່ອທີ່ຈະເກີດເມັດເງິນໃຫ້ກັບທຸກຄົນເຊັ່ນດຽວກັນເນາະ. ເຊັ່ນຕົວຢ່າງຂອງບຸກຄົນທີ່ນິຍົມສົນໃຈ ແລ້ວກໍເວົ້າໄປວ່າ ໃນອະນາຄົດຂ້າງໜ້ານີ້ ເງິນດັ່ງກ່າວຈະກາຍເປັນເງິນຕົວເລກທັງໝົດເລີຍ ເອີ້ນວ່າ digital currency ຈະກາຍເປັນເງິນຕົວເລກ. ທ່ານອາດຈະບໍ່ມີໂອກາດໄດ້ພົບໄດ້ເຫັນກ່ຽວກັບເລື່ອງຂອງເງິນເຈ້ຍຕ່າງໆແບບນີ້ແລ້ວ. ເພາະຫຍັງ? ຍ້ອນຫຍັງ? ເພາະຄວາມທັນສະໄໝ. ເໝືອນເມື່ອກີ້ທີ່ເຂົາເຈົ້າເວົ້າໄປວ່າ ວິວັດທະນາການທາງການເງິນ. ຕໍ່ໃຫ້ທ່ານມັກ ຫຼືບໍ່ມັກ ໂລກມັນກໍເດີນໄປຂ້າງໜ້າຢູ່ດີ. ມີແຄ່ຕົວທ່ານເອງຕ້ອງຕັດສິນໃຈດ່ວນ ແລະ ໄວທີ່ສຸດເທົ່າທີ່ຄວນ ເພາະເວລາມັນເປັນສິ່ງທີ່ສຳຄັນທີ່ສຸດ ແລະ ໂອກາດເປັນຈັງຫວະທີ່ທຸກຄົນຄວນທີ່ຈະຕັດສິນໃຈໄຂວ່ຄວ້າໄວ້. ເໝືອນກັບບິວ ເກດ ເປັນຄົນໜຶ່ງທີ່ຕັດສິນໃຈລົງທຶນ 100 ລ້ານໂດລາ ກ່ຽວກັບເລື່ອງຂອງ Bitcoin Platform ໝາຍເຖິງວ່າ ຖ້າທຸລະກິດ ຫຼື ສະກຸນເງິນ Bitcoin ບໍ່ໄດ້ມີມູນລະຄ່າ, ບໍ່ໄດ້ຖືກນຳໃຊ້ຕົວຈິງ ແລະ ບໍ່ໄດ້ມີປະໂຫຍດຫຍັງ, ບຸກຄົນເຫຼົ່ານີ້ບໍ່ໜ້າທີ່ຈະຕັດສິນໃຈໃນການທີ່ລົງທຶນໄປ 100 ລ້ານໂດລາດອກ. ສະນັ້ນຄືຈຸດນີ້ເປັນຂໍ້ມູນຂ່າວດີກັບທຸກຄົນຮູ້ວ່າ ຄົນຂະໜາດເປັນມະຫາເສດຖີອັນດັບໜຶ່ງຂອງໂລກ ເຂົາຍັງສົນໃຈກັບ Bitcoin ເລີຍ. ແລ້ວມື້ນີ້ຖາມຕົວທ່ານເບິ່ງວ່າທ່ານຄືໃຜແມ່ນໃຜ? ແລ້ວທ່ານຢາກໄດ້ຮັບຜົນປະໂຫຍດກັບບໍລິສັດເຫຼົ່ານີ້ຫຼືບໍ່? ຊຶ່ງຂ້າພະເຈົ້າເອງຢາກໃຫ້ທຸກຄົນເຂົ້າໃຈວ່າ ສະກຸນເງິນ Bitcoin ນັ້ນຜ່ານໄປແລ້ວ, ມັນເປັນໂອກາດ ແລະ ຈັງຫວະເວລາທີ່ທ່ານໄຂວ່ຄວ້າບໍ່ທັນ. ເພາະແຕ່ປີ 2009 ເວລານັ້ນຜ່ານໄປແລ້ວ. ຕອນນັ້ນລາຄາ Bitcoin ແຄ່ 0.01 ໂດລາເທົ່ານັ້ນເອງ. ແຕ່ຕອນນີ້ Bitcoin ມັນກາຍເປັນ 6,000 ກວ່າໂດລາໄປແລ້ວ. ດັ່ງນັ້ນ ຂ້າພະເຈົ້າຢາກຈະນຳສະເໜີ ແລ້ວກໍໃຫ້ທຸກຄົນມາຮັບຮູ້ຂໍ້ມູນເພີ່ມເຕີມກັບເງິນສະກຸນເງິນ Bitcoin ເງິນ Coin ຢາກຄ້າຍໆກັນກັບເງິນສະກຸນ Bitcoin ຫຼື ເອີ້ນວ່າ Cryptocurrency. ເງິນຕົວນີ້ຊື່ຫຍໍ້ເຕັມໆຂອງເພິ່ນກໍຄື FCC ຫຼືວ່າຊື່ເຕັມ Financial Crypto Chain ນະ. ສະນັ້ນຄືຈຸດນີ້ເອງກໍຈະເປັນສະກຸນເງິນໃໝ່ຂອງທຸລະກິດ BDIG ຊຶ່ງເພິ່ນເປີດມາທັງໝົດ ເງິນ Coin ຕົວນີ້ເປັນ Token ຢູ່ທີ່ 100 ລ້ານ Coin ໝົດແລ້ວໝົດເລີຍ, ບໍ່ສາມາດທີ່ຈະຂຸດ ຫຼື ສ້າງເພີ່ມມາອີກເປັນ ICO ນະປັດຈຸບັນນີ້. ຊຶ່ງທຸລະກິດນີ້ຈະມີໂອກາດສ້າງລາຍໄດ້ ສ້າງລາຍຮັບກັບທຸກຄົນໄດ້ແນວໃດ? ຂ້າພະເຈົ້າຢາກພາທຸກຄົນໄປຮັບຮູ້ ແລະ ຟັງຂໍ້ມູນນຳກັນ. ຊຶ່ງເລື່ອງຂອງວິດີໂອເນາະ ວ່າ BDIG ເປັນຫຍັງຈຶ່ງເຂົ້າຮ່ວມ BDIG ເພາະມັນເປັນທຸລະກິດທີ່ເທຣນນະປັດຈຸບັນ ແລ້ວມັນຍັງເປັນທຸລະກິດທີ່ງ່າຍສະບາຍ ແລະ ຈະສ້າງຄວາມສຳເລັດໄດ້ງ່າຍທີ່ສຸດເລີຍ. ມື້ນີ້ເຮົາໄປຟັງຜົນປະໂຫຍດທີ່ເຮົາຈະໄດ້ຮັບກັບ BDIG. ຜົນປະໂຫຍດຂອງ BDIG ມີ 12 ຊ່ອງທາງ. ໜຶ່ງ ຟຣີລົງທະບຽນ. ຫຼັງຈາກທີ່ເຮົາລົງທະບຽນແລ້ວ ເພິ່ນຈະໃຫ້ເວລາເຮົາ 14 ມື້ໃນການຂະຫຍາຍງານ. ຖ້າເຮົາສາມາດຂະຫຍາຍງານ, ແນະນຳ, ຊວນໝູ່ເພື່ອນເຂົ້າມາສູ່ທຸລະກິດ BDIG ຖືວ່າເຮົາສາມາດໄດ້ຮັບເລື່ອງຂອງຄ່າແນະນຳທັນທີໄປເລີຍ. ຂໍ້ທີສອງ ລົງທຶນຕ່ຳສຸດ 10 ໂດລາ, ສູງສຸດ 20,000 ໂດລາ ພາຍໃນໜຶ່ງລະຫັດ ຫຼື ພາຍໃນມື້. ຫຼັງຈາກທີ່ເຮົາລົງທຶນໄປແລ້ວ ເພິ່ນຈະທະວີຄູນໃຫ້ເຮົາ ລົງ 100 ໂດລາເປັນ 200 ໂດລາ, ລົງ 1,000 ໂດລາເປັນ 2,000 ໂດລາ ນີ້ຄືທະວີຄູນເນາະ. ໄດ້ເງິນປັນຜົນ 1% ຈາກການລົງ FCS ໝາຍຄວາມວ່າ ໃນເມື່ອເຮົາລົງທຶນໄປແລ້ວ 100 ໂດລາ ເພິ່ນນຳມາໃຫ້ 200 ໂດລາ, 200 ໂດລານີ້ເອີ້ນວ່າ FCS ຫຼືເອີ້ນວ່າ Financial Coin Saving. ຊ່ອງນີ້ຈະເປັນຕົວທີ່ຄຳນວນປັນຜົນ 1% ໃຫ້ເຮົາທຸກໆມື້. ຄ່າແນະນຳສອງຊັ້ນ, ຊັ້ນທີໜຶ່ງ 15% ຫາ 30%, ຊັ້ນທີສອງ 5%. ຂໍ້ທີຫົກ ສາມາດຖອນໄດ້ປັນຜົນຕ່ຳສຸດ 10 ໂດລາຕໍ່ມື້. ສາມາດຖອນຜ່ານອັບລາຍ ຫຼືດາວລາຍໄດ້. ຖອນໄດ້ 100% ບໍ່ແມ່ນບາງສ່ວນ, ບໍ່ມີຄວາມກົດດັນເຮົາເນາະ, ງ່າຍໆ ສະບາຍ ສະດວກ ແລະ ໄວອີກ. Passive Income, Passive Income ໝາຍຄວາມວ່າ ເກີດຂຶ້ນຈາກໂດຍທີ່ເຮົາໄດ້ 1% ທຸກໆວັນ ແລ້ວເຮົາມີທີມງານທີ່ຂະຫຍາຍຕໍ່, ອັນນີ້ຄືເປັນ Passive ເຮົາ. ແລ້ວມື້ນີ້ Active Income ໝາຍຄວາມວ່າເຮົາຕ້ອງມີການອອກໄປແນະນຳ, ນຳສະເໜີແຜນການຕະຫຼາດ, ນຳສະເໜີຮູບແບບຂອງການລົງທຶນກັບທຸລະກິດ BDIG ໃຫ້ກັບໝູ່ເພື່ອນ, ໃຫ້ກັບໝູ່ຄູ່ຮັບຮູ້ນຳ, ເອີ້ນວ່າ Active Income ຫຼືເອີ້ນວ່າຄ່າແນະນຳທີ່ເຮົາຄວນໄດ້ຮັບ. ຂໍ້ທີ 12 ໄດ້ເງິນປັນຜົນທຸກໆມື້. ບາງທຸລະກິດ ບາງຢ່າງ ເພິ່ນຈ່າຍວັນຈັນຫາວັນສຸກ ຄືໂມງລາຊະການ, ເຫຼືອວັນເສົາວັນອາທິດເພິ່ນຈະບໍ່ຈ່າຍ, ຈະບໍ່ໄລ່ເງິນໃຫ້ເຮົາເນາະ. ສະນັ້ນຄືຕົວນີ້ກໍຈະເປັນຈຸດໜຶ່ງທີ່ເຮົາ ໂອເຄ ວ່າ 12 ຊ່ອງທາງທີ່ເຮົາໄດ້ກັບ BDIG ມັນເປັນແບບນີ້. ເຮົາໄປເບິ່ງວ່າ ເອີ້ນວ່າ Manage ແລ້ວກໍ Double up your money ກໍ Double ແບບໃດ ກໍຄືເພີ່ມທະວີຄູນ ຫຼືວ່າເພີ່ມເປັນສອງເທົ່າ. ລົງ 10 ໂດລາ ໄດ້ 20 ໂດລາ, ລົງ 50 ໄດ້ 100, ລົງ 100 ໄດ້ 200, ລົງ 500 ໄດ້ 1000, ລົງ 1000 ໄດ້ຢູ່ 2000, ລົງ 10000 ໄດ້ຢູ່ 20000, ລົງ 20000 ໄດ້ຢູ່ 40000. ແລະ ໄປເບິ່ງຕາຕະລາງການຄຳນວນ ຫຼືຄິດໄລ່. ມື້ນີ້ຂ້າພະເຈົ້າຕົວຢ່າງວ່າ ເອົາ ທ່ານ ກ ໄກ່ ຫຼື A ມາລົງຢູ່ທີ່ 10 ໂດລາ Benefit ໝາຍຄວາມວ່າເພິ່ນຈະໃຫ້ເປັນ 20 ໂດລາ, ແລ້ວ 20 ໂດລານີ້ເພິ່ນຈະກຳນົດຈ່າຍ 1% ຂອງ 20 ໂດລານີ້ໃຫ້ຄົບພາຍໃນ 100 ມື້. ສະຫຼຸບລົງ 10 ໂດລາໄດ້ອີກ 10 ໂດລາ, ນີ້ເປັນວິທີທີໜຶ່ງ. 100 ໂດລາໄດ້ 200 ໂດລາ, 1000 ໂດລາໄດ້ເປັນ 2000 ໂດລາ, 10000 ໂດລາໄດ້ເປັນ 20000 ໂດລາ, 20000 ໄດ້ເປັນ 40000 ໂດລາ ພາຍໃນຂອງ 1% ເອີ້ນວ່າ Daily Interest ຫຼືວ່າຄ່າ Profit ຫຼືວ່າຄ່າທີ່ເພິ່ນໄດ້ມາແບບນີ້ ກຳນົດຈ່າຍ 100 ມື້, ນີ້ເປັນວິທີທີໜຶ່ງ. ນີ້ຄືວິທີໂດຍທີ່ເຮົາບໍ່ມີການສະສົມເພີ່ມ, ບໍ່ມີການຖອນ, ປະໃຫ້ມັນແລ່ນອັດຕະໂນມັດ ຫຼື ອອໂຕເມຕິກ ພາຍໃນ 100 ວັນ ແລ້ວຈະໄດ້ເງິນແບບຊ່ອງນີ້, ລົງເທົ່າໃດໄດ້ເທົ່າໃດຕາມຊ່ອງນີ້ເນາະ. ໂອເຄ ບັດນີ້ເຮົາໄປເບິ່ງສຶກສາ ຫຼື ຮູ້ເພີ່ມເຕີມກ່ຽວກັບເລື່ອງຂອງວິທີທີສອງ. ວິທີທີສອງນີ້ ຖືວ່າເຮົາບໍ່ຖອນເງິນເລີຍ, ລົງ 10 ໂດລາ ໃຫ້ມາເປັນ 20 ໂດລາ ແລ້ວຄູນໃຫ້ 1% ພາຍໃນ 1 ເດືອນເນາະ, ຖືວ່າເຮົາ top up 100% ເນາະ, ຈະໄດ້ເທົ່າໃດ? ພາຍໃນ 1 ເດືອນໄດ້ 5, 3 ເດືອນໄດ້ຢູ່ທີ່ 24, 6 ເດືອນໄດ້ 51, 9 ເດືອນໄດ້ 128, 12 ເດືອນໄດ້ 354. ນີ້ຄື 10 ໂດລາ. ຖ້າເປັນ 100 ໂດລາໄດ້ຢູ່ 200 ແລ້ວມື້ 2 ໂດລາ ລວມເຂົ້າກັນ ແລ້ວກໍເອົາເງິນຕົວນີ້ເພີ່ມໄປເລື້ອຍໆ ເພີ່ມໄປເລື້ອຍໆ ເພີ່ມໄປເລື້ອຍໆ ຈົນກວ່າຄົບປີໜຶ່ງໄດ້ຢູ່ 7049 ໂດລາ. ຖ້າມື້ນີ້ເຮົາລົງທຶນກັບ BDIG ຢູ່ທີ່ 1000 ໂດລາເນາະ, 1000 ໂດລາ ເພິ່ນຈະໃຫ້ມາເປັນ 2000 ໂດລາ ຄູນກັບ 1% ມື້ລະ 20 ໂດລາ, ແລ້ວເດືອນໜຶ່ງເຮົາໄດ້ຢູ່ 2605 ໂດລາ, 3 ເດືອນໄດ້ 4700, 6 ເດືອນໄດ້ 11000 ກວ່າ, 9 ເດືອນໄດ້ 28000 ກວ່າ, 12 ເດືອນໄດ້ເງິນທັງໝົດ 73726 ໂດລາ. ຖ້າລົງ 10000 ໂດລາ ສະສົມໄປເລື້ອຍໆ ໄດ້ມາເປັນສອງອັນ ສະສົມເນາະ ກໍຄືເພິ່ນໃຫ້ມາເປັນ 20000 ໂດລາ ແລ້ວຄູນໃຫ້ກັບ 1% ມື້ລະ 200 ໂດລາ ແລ້ວກໍເອົາ 200 ໂດລານີ້ເຂົ້າຄືນໄປແບບນີ້ ເຂົ້າຄືນເລື້ອຍໆ ທຸກໆມື້ ທຸກໆມື້ ເວລາຜ່ານໄປ 1 ເດືອນ 26000, 3 ເດືອນ 47000, 6 ເດືອນໄດ້ 115000, 9 ເດືອນໄດ້ຢູ່ 287000. ແລ້ວຖ້າເປັນ 12 ເດືອນໃນພາຍໃນ 1 ປີ ຈະໄດ້ຢູ່ 37,260 ກວ່າໂດລາ. ນີ້ຄືລົງ 10,000 ໂດລາ, ຖ້າລົງ 20,000 ໂດລາໃຫ້ເປັນ 40,000 ໂດລາ ຄູນກັບ 1% ແລ້ວໄດ້ມື້ລະ 400 ໂດລາ ຄູນພາຍໃນ 1 ເດືອນ ນັ້ນກໍຄື 52,000, ຖ້າເປັນ 3 ເດືອນ 94,000, ຖ້າເປັນ 6 ເດືອນກໍ 231,000. ໂອເຄ ໃນໄລຍະເວລາ 6 ເດືອນນີ້ ໂອເຄ ຂ້ອຍສ່ຳນີ້ພໍແລ້ວ, ຂ້ອຍຕ້ອງການຖອນເອົາສ່ຳນີ້ພໍ, ເຮົາກໍປະເວລາໃຫ້ມັນແລ່ນກັບຄືນ 100 ວັນ. ສະຫຼຸບວ່າເປັນ 6 ເດືອນ ລວມແລ້ວເປັນ 9 ເດືອນ ປະມານນີ້ 9 ເດືອນ ເຮົາຈະໄດ້ເງິນຢູ່ 231,000 ກວ່າໂດລາ ທີ່ເຮົາຈະໄດ້ຮັບເງິນແບບນີ້ກັບຄືນເນາະ. ແລ້ວເຮົາມາເບິ່ງວ່າ ເມື່ອກີ້ຄືທີ່ເວົ້າໄປເປັນສອງກໍລະນີ, ກໍລະນີທີໜຶ່ງຄືເຮົາບໍ່ເຮັດຫຍັງເລີຍ, ປະໃຫ້ມັນແລ່ນໄປຈົນກວ່າຄົບ 100 ວັນ ແລ້ວໝົດກຳນົດຂອງມັນເອງ ແລ້ວເຮົາກໍເອົາເງິນຄືນ. ຖ້າວິທີທີສອງຄືສະສົມເຕັມ 100 ບໍ່ຖອນແມ້ແຕ່ໂດລາໜຶ່ງ, ບໍ່ຖອນໜ້ອຍດຽວເລີຍ, ສະສົມໄປເລື້ອຍໆຈົນກວ່າຄົບປີ ແລ້ວຄ່ອຍເອົາເທື່ອດຽວ. ມັນກໍມີຫຼາຍວິທີ. ເມື່ອກີ້ເນາະ ລືມເວົ້າຕໍ່, ຖ້າກໍລະນີເນາະ ເຮົາ ໂອເຄ ສະສົມໄປເລື້ອຍໆ ຄົບປີໜຶ່ງ ກໍຈະໄດ້ເງິນຢູ່ທັງໝົດຢູ່ 1,474,520 ໂດລາເນາະ, ກໍຄືຕົວນີ້. ນີ້ຄື 1 ປີ. ລວມມາທັງໝົດທີ່ເງິນຕົວນີ້ ເຮົາຢາກໄດ້ຊ່ອງນີ້ບໍ່? ຖ້າຢາກໄດ້ຊ່ອງນີ້ ຕ້ອງປະໃຫ້ມັນແລ່ນໂດຍລັດ ແລ້ວກໍມ້ວນເຂົ້າທຸກມື້ ທຸກມື້ ຈົນກວ່າຄົບ 1 ປີ ແບບນີ້. ແລ້ວຕອນນີ້ເຮົາມາເບິ່ງວິທີການເພື່ອກະຈາຍຄວາມສ່ຽງທີ່ມັນນ້ອຍລົງ, ແບ່ງເປັນ 50% ສະສົມ, 50% ໃນການທ້ອນໄວ້ ຫຼື ຖອນເງິນ. ຕົວຢ່າງ ຂ້າພະເຈົ້າເອງເນາະ ລົງຢູ່ທີ່ ຫຼື ນາຍ ກ ໄກ່ ມາລົງຢູ່ທີ່ 1,000 ໂດລາ, 1,000 ໂດລາ. ຊ່ອງນີ້ເອີ້ນວ່າ Financial Coin ຫຼື FC. ຊ່ອງນີ້ເວລາລົງເງິນຢູ່ນີ້ປັບ 1,000 ໂດລາ, ກ່ອນຈະຍ້າຍຕົວນີ້ມາໃສ່ຕົວນີ້ ເຮົາຕ້ອງມີຈຳນວນພິນຢູ່ທີ່ລາວໆຢູ່ 100 ພິນເນາະ, 100 ພິນ, 100 ພິນເທົ່າກັບ 100 ໂດລາ. ໃນ 100 ໂດລານັ້ນ ເຮົາຈະ top up ຈາກ 1,000 ໃຫ້ກາຍເປັນ 2,000 ໂດລາໃນຈຸດນີ້ ຫຼືວ່າເອີ້ນວ່າ FCS ນີ້ ແມ່ນເຮົາຕ້ອງໃຊ້ຢູ່ 100 ພິນ. ຫຼັງຈາກທີ່ top ມາແລ້ວຢູ່ນີ້ຈະກາຍເປັນ 2,000 ໂດລາ ແລ້ວຈະເສຍຄ່າພິນໄປຢູ່ທີ່ 100 ພິນ. ນີ້ຄືທີ່ເຮົາ top ມາຊ່ອງນີ້, ຊ່ອງນີ້ກໍຈະບໍ່ສາມາດຖອນໄດ້, ບໍ່ສາມາດສົ່ງໃຫ້ຜູ້ອື່ນໄດ້ ນອກຈາກບໍລິສັດເພິ່ນຄຳນວນເປັນຕົວ saving ຄືເກັບເງິນທ້ອນໄວ້ໃຫ້ເຮົານັ້ນເອງ ເວົ້າງ່າຍຊະເນາະ, ຄືຄ້າຍໆຄືທະນາຄານວ່າຝາກປະຢັດ ເວົ້າງ່າຍແບບນັ້ນຊະ. ແລ້ວ 2,000 ນີ້ເພິ່ນຈະຄູນກັບ 1% ໄດ້ມາມື້ນີ້ 20 ໂດລາ, 20 ໂດລາ ມັນຈະແລ່ນມາຢູ່ໃນຊ່ອງ FC ໂດຍອັດຕະໂນມັດ. ນີ້ເປັນມື້ທີໜຶ່ງຂອງເຮົາ. ແຕ່ເງິນທີ່ 2,000 ໂດລາ ເພິ່ນຈ່າຍໃຫ້ເຮົາ 20 ໂດລາ ກໍຈະຍັງເຫຼືອຢູ່ 1,980 ໂດລາ. ເຮົາກໍທ້ອນໄວ້ 10 ໂດລາ ແລ້ວເອົາ 10 ໂດລາມາ top up ຫຼືເອີ້ນວ່າເພີ່ມຕົ້ນທຶນໃໝ່ ຫຼືມ້ວນເຂົ້າຄືນໃໝ່ ມາ 10 ມາເປັນ 20 ໂດລາ. ແຕ່ກ່ອນຈະປ່ຽນຈາກ 10 ມາເປັນ 20 ໂດລາ ຕ້ອງໃຊ້ຢູ່ຈຳນວນ 1 ພິນ, 1 ພິນ. ແລ້ວເຮົາກໍໄດ້ຢູ່ 2,000 ໂດລາ. ໃນເມື່ອ 2,000 ໂດລາປັບ ມື້ຕໍ່ມາເພິ່ນກໍຈະເອົາ 2,000 ນີ້ຄູນກັບ 1% ກໍໄດ້ມາເປັນ 20 ຄູນໃຫ້ 1% ໄດ້ມາເປັນ 20 ໂດລາ. ແລ້ວ 20 ໂດລາຈະມາຢູ່ຊ່ອງນີ້. 20 ໂດລານີ້ປັບ ເຮົາກໍແບ່ງເຄິ່ງຄືກັນເນາະ, 50% ທ້ອນໄວ້ 50% ໄປສະສົມໃໝ່. ແລ້ວເຮົາສະເລ່ຍວ່າມື້ລະ 10 ໂດລາ. ຕົ້ນທຶນເຮົາຢູ່ 2,000 ປົກກະຕິຄືເກົ່າແບບນີ້, 1 ເດືອນເຮົາກໍໄດ້ຢູ່ທີ່ 300 ໂດລາຕໍ່ 1 ເດືອນ. ແລ້ວຕົວຢູ່ລຸ່ມນີ້ແມ່ນເປັນເງິນຂອງເຣດມາເລເຊຍ, ເວລາເຮົາຖອນ ເຮົາຈະໄດ້ຮັບເງິນມາເລເຊຍເທົ່ານີ້. ຖ້າມາຄຳນວນແລ້ວເຮົາຖອນ 300 ໂດລາ ເຮົາກໍຈະຮັບຢູ່ວ່າ 270 ໂດລາ ເພາະຖືກຊາດໄປແລ້ວ ຫຼືວ່າຖືກຕັດອັດຕານີ້ຢູ່ທີ່ລາວໆ 10% ເນາະ, 10% ຖອນເງິນ. ນີ້ຄືຕົວຢ່າງຂອງບຸກຄົນທີ່ ຫຼືວ່າເປັນອັບລາຍຂອງຂ້າພະເຈົ້າເອງ ທີ່ເພິ່ນເລີ່ມຕົ້ນຮູ້ກັບ BDIG ຊ່ວງຂອງເດືອນ 6 ເນາະ, ແລ້ວເພິ່ນກໍເລີ່ມຕົ້ນກັບທຸລະກິດນີ້ມາຈົນກວ່າຮອດມື້ທີ່ຂ້າພະເຈົ້າແຄບເຈີໜ້າຈໍນີ້ ວັນທີ 19 ເດືອນ 10 ທີ່ເພິ່ນເຂົ້າມາທາງປະເທດລາວ ແລ້ວເພິ່ນກໍມານຳສະເໜີເລື່ອງຂອງທຸລະກິດເພິ່ນເອງວ່າເປັນແນວໃດ ລົງເທົ່າໃດ ໄດ້ແນວໃດຕ່າງໆແບບນີ້. ແລ້ວໂຕນີ້ຄືເພິ່ນເອງເອີ້ນວ່າ FC ເນາະ FCS ແລ້ວກໍ FC ແລ້ວກໍ Cash Coin. ເຂົາຢາກຈະອະທິບາຍແຕ່ລະຊ່ອງວ່າ ເວລາເຮົາລົງທຶນຢູ່ທີ່ 1,000 ໂດລາຢູ່ນີ້ ປ່ຽນຈາກ 1,000 ມາຢູ່ຊ່ອງນີ້ ແລ້ວ 1,000 ຢູ່ນີ້ ແລ້ວເພິ່ນຈະຄຳນວນເນາະ ໃສ່ຢູ່ 10 ພິນ ແລ້ວເອົາພິນນີ້ມາຈ່າຍແບບໃດ? ຄືຕອນທີ່ເຮົາມີພິນປັບເນາະ ກໍຄືປ່ຽນຈາກຊ່ອງຂອງ ເອີ້ນວ່າ FC ນີ້ມາເປັນ FCS ນີ້ ເຮົາຈະໄດ້ເສຍຢູ່ຈຳນວນທີ່ 10 ພິນຕໍ່ ຂໍໂທດເນາະ 10 ໂດລາ ຫຼືວ່າ 10 FC ຕໍ່ກັບ 1 ພິນ 100 ຕໍ່ 10 1000 ຕໍ່ 100 ແລ້ວຈະປ່ຽນເງິນມາຊ່ອງນີ້. ອັນນີ້ເປັນເງິນຂອງເມທີນທີ່ຢູ່ຊ່ອງນີ້ຈະໄດ້ຢູ່ 37,012 ໂດລາ. ແລ້ວຊ່ອງນີ້ທີ່ເກີນເງິນໃຫ້ເພິ່ນທຸກໆມື້ນີ້ ມື້ລະ 1000 ຫາ 3000 ໂດລາຕໍ່ມື້ເນາະ ທີ່ເປັນລາຍຮັບຂອງເມທີນເນາະ. ຕອນຊ່ວງທີ່ເພິ່ນມານີ້ ຂ້າພະເຈົ້າແຄັບເຈີ ແລ້ວກໍໃຫ້ທຸກຄົນຮັບຮູ້ວ່າ ໃຫ້ເຫັນວ່ານີ້ຄືເພິ່ນໄດ້ເງິນແທ້ເນາະ. ບາດນີ້ເຮົາໄປເບິ່ງວ່າ ວິທີເຮົາຈະສ້າງຕຳແໜ່ງ ແລ້ວກໍການທີ່ເຮົາຈະປະສົບຜົນສຳເລັດ ຄືຕົວທ່ານສະໝັກເຂົ້າມາປັບ ຫຼືນາຍກໍໄກ່ເຂົ້າມາ ກໍໄກ່ກໍລົງທຶນຢູ່ທີ່ 100 ຫຼຽນ ຫຼື 100 ໂດລາ ເພິ່ນຈະບັນລຸຕຳແໜ່ງ Financial Master ນີ້ 0.5% Infinity ຈະເລເວລ 3 ຫຼືວ່າເຈັນທີ 3 ເປັນຕົ້ນໄປ. ຊັ້ນທີໜຶ່ງເນາະ ຫຼືວ່າຄົນຕິດຕົວ ກໍໃນເມື່ອເຮົາລົງ 17 ບໍ່ແມ່ນ ເຮົາລົງ 100 ໂດລາ ຕົວຄູນເຮົາແມ່ນ 17%. ຊັ້ນທີສອງ 5% ໝາຍຄວາມວ່າຊັ້ນທີໜຶ່ງນີ້ເຮົາຈະໄດ້ມີລາຍຮັບທັງໝົດຢູ່ 85 ໂດລາ. ແລ້ວຊັ້ນທີສອງນີ້ 100 ໂດລາ ລົງ 100 ໂດລາ ທຸກໆຄົນຄືກັນໝົດ ເຮົາຈະມີລາຍຮັບຢູ່ 125 ໂດລາ ລວມເຂົ້າກັນຖືວ່າກໍໄດ້ຢູ່ 210 ໂດລາ. ນີ້ຄືເປັນລາຍຮັບຂອງຕົວທ່ານທີ່ມີເກີດລາຍຮັບແບບນີ້ຂະຫຍາຍ ທ່ານກໍບັນລຸຕຳແໜ່ງ FM ເນາະ FM ແລ້ວກໍມີເຈັນທີ 3 ຫຼືເລເວລທີ 3 ເປັນຕົ້ນໄປ ທ່ານຈະໄດ້ຮັບ 0.5% Infinity. ຕອນນີ້ເຮົາມາເບິ່ງເລື່ອງຂອງການທີ່ຂຶ້ນຕຳແໜ່ງ FM ແລ້ວ ເຮົາຈະມີຕຳແໜ່ງຕໍ່ໄປບໍ່? ເຮົາມາເບິ່ງເນາະ ຕົວທ່ານສະໝັກເຂົ້າມານີ້ປັບ ທ່ານກໍສ້າງສາຍງານໜຶ່ງສາຍງານເປັນ FM ທ່ານກໍຈະມາບັນລຸຕຳແໜ່ງໜຶ່ງສະຕາ ຫຼືວ່າໜຶ່ງດາວ FM. ຍອດສະສົມທ່ານ ກ່ອນທີ່ທ່ານຈະມາເປັນ FM ນີ້ ທ່ານຕ້ອງມີຍອດສະສົມ 1,000 ໂດລາ. ເລເວລ 3 ຈາກເມື່ອກີ້ ຂ້າພະເຈົ້າບອກວ່າເປັນ FM ໄດ້ 0.5 ແຕ່ຕອນນີ້ທ່ານມາເປັນໜຶ່ງສະຕາ FM ທ່ານຈະໄດ້ຮັບເງິນຢູ່ເລເວລ 3 ນີ້ເປັນຕົ້ນໄປແມ່ນ 1% ຈ່າຍ Infinity ຈ່າຍແບບບໍ່ມີສິ້ນສຸດ Unlimit. ໃນເມື່ອທ່ານເຕີບໂຕສອງສາຍງານ ທ່ານຕ້ອງມີເງິນສະສົມຢູ່ນີ້ 3,000 ໂດລາ ຫຼືທ່ານເອີ້ນວ່າທ່ານຈະໄດ້ບັນລຸຕຳແໜ່ງສອງສະຕາ FM ເງິນສະສົມທັງໝົດ 3,000 ກໍໄດ້ຈາກເລເວລ 3 1.5% ຈ່າຍແບບ Infinity. ແລ້ວຕົວທ່ານເອງສ້າງໄດ້ສາມສາຍງານທີ່ເປັນ FM FM ເນາະ ຕອນນີ້ທ່ານເອງເນາະ ກໍຈະມາເປັນສາມດາວ ຫຼືວ່າສາມສະຕາ FM ສະສົມໄດ້ຢູ່ທີ່ 5,000 ທ່ານຕ້ອງມີການສະສົມ ຫຼືວ່າເງິນລົງທຶນທັງໝົດ ລະຫັດຕົວຂອງທ່ານເອງນີ້ຕ້ອງຮອດ 5,000 ນະ ທ່ານຈຶ່ງຈະມາບັນລຸຕຳແໜ່ງນີ້. ແລ້ວທ່ານມີສີ່ສາຍງານທີ່ມາເປັນ FM ຫຼືວ່າສີ່ສະຕາ FM ຕົວທ່ານຢູ່ຕຳແໜ່ງສີ່ສະຕາ FM ເງິນສະສົມຕ້ອງຮອດ 10,000 ໂດລາ ເລເວລ 3 ເຈັນ 3 ເປັນຕົ້ນໄປ ທ່ານຈະໄດ້ຮັບ 2.5% ຈ່າຍແບບ Infinity. ໃນເມື່ອທ່ານຂະຫຍາຍງານມາໄດ້ຫ້າສາຍງານທີ່ເປັນ FM ທ່ານກໍຈະເປັນຫ້າດາວສະຕາ FM ຫຼືວ່າຫ້າດາວ FM ສະສົມທັງໝົດ ເງິນສະສົມທັງໝົດຂອງເຮົາ 20,000 ໂດລາ ແລ້ວທ່ານຈະໄດ້ຮັບໂຕຄູນຈາກເຈັນທີ 3 ເປັນຕົ້ນໄປ 3% ຈ່າຍແບບ Infinity ຫຼືວ່າຈ່າຍບໍ່ມີສິ້ນສຸດ. ນີ້ຄືວ່າແຜນທຸລະກິດທີ່ສຸດຍອດທີ່ສຸດເລີຍ. ແລ້ວນອກຈາກນີ້ນະ ມັນຍັງມີສ່ວນຕ່າງ ແລະກໍຫຼາຍໆຢ່າງ ຂໍທ່ານນະມີເວລາກໍມາສຶກສາກັບຂ້າພະເຈົ້າເພີ່ມເຕີມນະ. ຕອນນີ້ເຮົາມາເບິ່ງຂັ້ນຕອນການຖອນເງິນ ຖອນຜ່ານທະນາຄານ ອັດຕາແລກປ່ຽນແມ່ນ 9 ໂດລາ. ຄວາມໝາຍທ່ານຖອນ 10 ໂດລາ ທ່ານໄດ້ຮັບ 9 ໂດລາ, ທ່ານຖອນ 100 ທ່ານໄດ້ຮັບ 90, ທ່ານຖອນ 1,000 ທ່ານໄດ້ຮັບ 900 ເນາະ ເອີ້ນວ່າຈຸດນີ້. ແລ້ວກໍຄ່າທຳນຽມທະນາຄານອີກ10%. ໃຊ້ເວລາດຳເນີນງານ 5 ຫາ 7 ມື້ ທ່ານຈຶ່ງຈະໄດ້ມີໂອກາດຮັບເງິນເຫຼົ່ານີ້. ຖອນຜ່ານແມ່ທີມ ອັບລາຍເນາະ ອັດຕາແລກປ່ຽນແມ່ນ 9 ໂດລາ ບໍ່ເສຍຄ່າບໍລິການ ຄວາມໝາຍຄືທ່ານບໍ່ຖືກຊາດ 10% ເພີ່ມເນາະ. ໃຊ້ເວລາດຳເນີນງານ 1 ຫາ 2 ມື້. ລົງທະບຽນໃຫ້ຄົນໃໝ່ ອັດຕາແລກປ່ຽນແມ່ນ ຄວາມໝາຍຄືຄົນທີ່ລົງ 10 ໂດລາໄດ້ຈ່າຍ 11 ໂດລາ, ລົງ 100 ໂດລາໄດ້ຈ່າຍ 110 ໂດລາ, ລົງ 1000 ໂດລາໄດ້ຈ່າຍ 1100 ໂດລາ ສະເພາະຄ່າໃນການທີ່ລົງທະບຽນ ແລ້ວກໍເປັນເງິນຄ່າຟີຂອງບໍລິສັດ ລວມເຖິງເລື່ອງຂອງຄ່າໂອນຄະແນນເຫຼົ່ານີ້ ເຣດຂອງມາເລເຊຍເນາະ ທີ່ເຮົາເສຍໄປມີໄປ. ແຕ່ຖ້າກໍລະນີເນາະ ເຮົາ ເວົ້າງ່າຍຊະ ເຮົາໄປລົງທະບຽນໃຫ້ກັບຄຸນໝໍຄົນໃໝ່ຕ່າງໆເນາະ ເຮົາກໍສາມາດເກັບເງິນໄດ້ຢູ່ທີ່ອັນນີ້ເລີຍ 110 ໂດລາ. ນີ້ເປັນກົດຂອງບໍລິສັດຕາຍຕົວເນາະ. ແລ້ວຕໍ່ມາຂໍ້ທີສີ່ຄືການສະສົມ ກໍຄືບໍ່ຖອນເລີຍ ສະສົມໄປເລື້ອຍໆ ເລື້ອຍໆເນາະ ຈົນກວ່າຄົບ 1 ປີ ແລ້ວເຮົາຈຶ່ງມາຖອນເທື່ອດຽວ ແບບນີ້ກໍໄດ້ເນາະ. ໂອເຄ ແລ້ວວິທີເລີ່ມຕົ້ນກັບທຸລະກິດ BDIG ບໍ່ໄດ້ມີຫຍັງຍາກ ບໍ່ໄດ້ມີຫຍຸ້ງຍາກ ບໍ່ມີຫຍັງສັບສົນ ແຄ່ໜຶ່ງ ບໍ່ເສຍຄ່າລົງທະບຽນເນາະ ບໍ່ເສຍຄ່າລົງທະບຽນ ງ່າຍໆເລີຍ ຄືໜຶ່ງກໍຄືໃສ່ຊື່ຕົວຈິງຂອງເຮົາ username ຊື່ຜູ້ນຳໃຊ້ ແລ້ວກໍອີເມວຂອງເຮົາເນາະ ເອີ້ນວ່າ it is your opportunity to earn in passive and active income. ນີ້ຄືໂອກາດທີ່ດີທີ່ສຸດຂອງທ່ານທີ່ມີລາຍຮັບແບບມັ່ງຄັ່ງ ແລະ ໝັ້ນຄົງ ໂດຍທ່ານທີ່ນັ່ງຢູ່ທີ່ບ້ານເສີຍໆ ທ່ານກໍສາມາດສ້າງລາຍໄດ້ ສ້າງເງິນມາເປັນເງິນກໍບໍ່ແມ່ນທຳມະດາເນາະ. ນີ້ຄືຕົວຢ່າງຂອງບຸກຄົນທີ່ປະສົບຜົນສຳເລັດເນາະ ເຊັ່ນຕົວຂ້າພະເຈົ້າເອງກໍໄດ້ຮັບຢູ່ທີ່ 1 star FM ເນາະ ກໍຄືຍອດສະສົມທັງໝົດຢູ່ 3070 ໂດລາ. ຊື່ຕົວຈິງເນາະ ຊື່ username ກໍ OT Infinity ຊື່ນຳໃຊ້ຕົວຈິງກໍເນາະ ອົງທໍເຊຍໝີ ແລ້ວກໍເປັນຄົນທີ່ບອກວ່າ Congratulations Mr. ອົງທໍ from Laos ເນາະ on your one star FM achieve ເນາະ ກໍຄືຕົວນີ້ກໍຖືວ່າແມ່ທີມສະແດງຄວາມຍິນດີກັບຂ້າພະເຈົ້າທີ່ສາມາດບັນລຸຕຳແໜ່ງ ແລ້ວກໍປະສົບຜົນສຳເລັດຕ່າງໆ. ແລ້ວຕຳແໜ່ງທີສອງກໍຄືຕຳແໜ່ງທີ່ 2 star FM ເນາະ ທີ່ເງິນສະສົມທັງເບິດນີ້ຄື 3070 ໂດລາ. ເງິນສະສົມກໍຍັງເທົ່າເກົ່າເລີຍ ແຕ່ຂ້າພະເຈົ້າເອງກໍຢູ່ 2 star FM ເພາະຕ້ອງແມ່ນ 3000 ໂດລາເນາະ 3000 ຈຶ່ງສາມາດເປັນ 1 star 2 star. ຖ້າຂ້າພະເຈົ້າເອງຈະບັນລຸຕຳແໜ່ງ 3 star FM ເງິນສະສົມຕົວນີ້ຕ້ອງຮອດ 5000 ເຖິງຈະເປັນໄດ້ນະ ເຖິງຈະເປັນໄດ້. ຂ້າພະເຈົ້າເອງສະໝັກກັບທຸລະກິດ BDIG ວັນທີ 23 ເດືອນ 7 ປີ 2018. ສະຫຼຸບວ່າແຕ່ຕອນນັ້ນມາຮອດຕອນທີ່ຂ້າພະເຈົ້າບັນຍາຍນີ້ ໄດ້ລາວໆຢູ່ປະມານ 3 ເດືອນ 3 ເດືອນກວ່າ 3 ເດືອນກວ່າເນາະ. ກໍຄືຕົວນີ້ກໍເປັນຈຸດໜຶ່ງທີ່ໃຫ້ທຸກຄົນຮູ້ວ່າ ໂອເຄ ການທີ່ເຮັດທຸລະກິດກໍສາມາດໄດ້ໄວ ແລະ ຂະຫຍາຍໄດ້ໄວ ມັນຢູ່ທີ່ຕົວເຮົາເອງ. ສຸດທ້າຍນີ້ ຂ້າພະເຈົ້າເອງຢາກຈະຝາກໄວ້ກັບທຸກໆຄົນວ່າ ການທີ່ເຮົາລົງທຶນກັບທຸລະກິດ BDIG ມັນມີຂໍ້ດີຫຼາຍໆຢ່າງ, ມັນມີຫຼາຍໆອັນທີ່ສາມາດສະສົມເງິນ. ຂ້າພະເຈົ້າເຊື່ອໝັ້ນວ່າທຸກຄົນຕາມຫາທຸລະກິດແບບນີ້ ງ່າຍ, ສະດວກ, ໄວ, ເປີເຊັນທີ່ສູງ. ທ່ານຕາມຫາແຕ່ດົນແລ້ວ, ແຕ່ທ່ານບໍ່ມີໂອກາດ ແລະ ເວລາໄດ້ເຈີ. ຂ້າພະເຈົ້າເອງໜຶ່ງຄົນທີ່ມີໂອກາດ ແລະ ເວລາໄດ້ເຈີກັບທຸລະກິດນີ້, ຢາກຈະນຳສະເໜີກັບທຸກຄົນວ່າ ນີ້ຄືໂອກາດ ແລະ ຈັງຫວະທີ່ດີທີ່ສຸດສຳລັບຕົວທ່ານເອງ. ມື້ນີ້ ຂ້າພະເຈົ້າຢາກຈະບອກທຸກໆຄົນວ່າ ການທີ່ເຮົາເຮັດທຸລະກິດ, ແນ່ນອນທຸກຄົນຕ້ອງການກຳໄລ, ຕ້ອງການໃຫ້ມີລາຍຮັບ, ຕ້ອງການໃຫ້ບັນລຸເປົ້າໝາຍຄວາມສຳເລັດທີ່ໄວທີ່ສຸດ. ຂ້າພະເຈົ້າບອກເລີຍວ່າຕອນນີ້ຂ້າພະເຈົ້າໃຊ້ເວລາພຽງແຄ່ປະມານ 3 ເດືອນກວ່າ ທີ່ສາມາດມີເງິນສະສົມໃນລະບົບຢູ່ທີ່ 4000 ກວ່າ, ແລ້ວເງິນທີ່ເປັນຕົວປັນຜົນໃຫ້ 5000 ກວ່າ, ທີ່ຖອນມາໃຊ້ຕົວຈິງລາວໆຢູ່ປະມານ 3000 ກວ່າໂດລາ. ນັ້ນຄືຈຸດນີ້ເອງ ຂ້າພະເຈົ້າຢາກບອກວ່າ ນີ້ຄືເປັນໂອກາດ ແລະ ຈັງຫວະສຳລັບທຸກຄົນ ມີໂອກາດດີໃນການເຮັດທຸລະກິດ, ຢູ່ທີ່ຕົວທ່ານເອງຕັດສິນໃຈມອງເຫັນໂອກາດ. ມື້ນີ້ ດຽວນີ້ ຕອນນີ້ ໂອກາດມີແຄ່ສອງຢ່າງ, ທ່ານຕັດສິນໃຈເອົາ, ທ່ານເລືອກຈະຢາກໄດ້ແບບໃດ. ໃນເມື່ອທ່ານມີໂອກາດ ທ່ານບໍ່ໄຂວ່ຄວ້າ ມັນກໍຈະກາຍເປັນອາກາດ ບໍ່ແຕກຕ່າງຈາກໄອສະຄຣີມກະແລມຢູ່ໃນມືຂອງທ່ານແລ້ວ. ທ່ານກິນກໍເປື່ອຍກໍໝົດ, ທ່ານບໍ່ກິນ ມັນກໍລະລາຍຈົນໝົດ. ແລ້ວທ່ານລະ ຕັດສິນໃຈແບບໃດ? ຈະກິນ ຫຼື ຈະປະໃຫ້ມັນເປື່ອຍໝົດ ເມື່ອທ່ານມີໂອກາດ? ມື້ນີ້